ໃນວິດີໂອການຝຶກອົບຮົມຕໍ່ໄປນີ້ ອາຈານຈະສາທິດວິທີການເອົາຂໍ້ມູນເຊບໄຟລ໌ທີ່ເຮົາສະແດງໃນ ArcMap ນີ້ ໄປສະແດງຢູ່ໃນ Google Earth ເນາະ ວ່າມັນຈະເປັນແນວໃດ. ສະນັ້ນ ກ່ອນເຮົາຊິໄປສະແດງຢູ່ Google Earth ນີ້ ເຮົາຈະຕ້ອງປັບແຕ່ງຂໍ້ມູນຂອບເຂດ ຫຼືວ່າຂອງເຊບໄຟລ໌ນີ້ ທີ່ເຮົາຢາກໃຫ້ໄປສະແດງໃຫ້ເຫັນຢູ່ໃນ Google Earth ວ່າມັນເປັນສີໃດ ຂະໜາດເທົ່າໃດເນາະ. ຕົວຢ່າງໃນນີ້ອາຈານຈະແຕ່ງສີນີ້ໃຫ້ເປັນ ເອົາເປັນສີແດງ ຕົວຢ່າງເນາະ ສີແດງ ໃນຂະໜາດຄວາມໜານີ້ ສາມຈຸດເນາະ. ອັນນີ້ເຂົາເຈົ້າສະແດງວ່າເປັນ DPI ສາມຈຸດເນາະ ຂະໜາດສາມ. ເຮົາກໍມາພາກັນແຕ່ງກ່ອນເນາະ ເຫັນບໍ່? ເສັ້ນນີ້ເປັນສີແດງ ແລ້ວກໍຄວາມໜາຂະໜາດນີ້. ສະນັ້ນເຮົາຈະຕ້ອງມີການຕົກແຕ່ງກ່ອນ ແລ້ວຄ່ອຍນຳໄປສະແດງໃນ Google Earth ເນາະ. ອາຈານຈະສາທິດການເອົາເສັ້ນອອກໄປ ຫຼືວ່າການເອົາຈຸດບ້ານນີ້ອອກໄປເຊັ່ນກັນເນາະ. ແມ້ກະທັ່ງຈຸດບ້ານ ແລ້ວກະຊື່ນີ້ ມັນຈະອອກໄປໃນລັກສະນະນີ້ຄືກັນເນາະ. ສະນັ້ນອາຈານຈະປ່ຽນຊື່ບອກວ່າ ອັນນີ້ຊື່ເປັນຊື່ CA boundary ເນາະ boundary. ອັນນີ້ແມ່ນບ້ານຂອງຂອບເຂດເມືອງປາກຊ່ອງເນາະ. ສະນັ້ນເມື່ອເຮົາໄດ້ໄຟລ໌ ບໍ່ແມ່ນ ຂໍໂທດເນາະ ໄດ້ຮູບຕາມທີ່ຕ້ອງການແລ້ວເນາະ ເຮົາຢາກໄປສະແດງໃຫ້ເຫັນຢູ່ໃນ Google Earth ມັນຈະເປັນສີແນວນີ້ເລີຍ ແລ້ວກໍລັກສະນະແນວນີ້ເລີຍ. ຕົວຢ່າງວ່າອັນນີ້ສີແດງນີ້ ອາຈານເບິ່ງຄືວ່າມັນຈຸດໃຫຍ່ຫຼາຍ ອາຈານຊິເອົາຈຸດນ້ອຍລົງໜ້ອຍໜຶ່ງເນາະ ເຮັດເປັນປະມານ 12 ແລະ ນອກຈາກນັ້ນ ຕົວໜັງສືທີ່ຢາກໄປສະແດງຢູ່ໃນ Google Earth ນີ້ ອາຈານກໍຊິປ່ຽນເນາະ ບໍ່ຢາກໃຫ້ມັນເປັນສີແດງ ຊິປ່ຽນເປັນຕົວຢ່າງວ່າໃຫ້ເຫັນເປັນສີເທົາ ຂາວໆໜ້ອຍໜຶ່ງຊະເນາະ ສີເທົາເນາະ ເປັນສີເທົາ ແລ້ວກະສະແດງອອກໄວ້ເບິ່ງເນາະ Label Feature ເນາະ ສີເທົາແນວນີ້ ໃຫ້ສະແດງໄວ້ເປັນຢູ່ Google Earth ເນາະ. ສະນັ້ນ ຂັ້ນຕອນທຳອິດ ເຮົາຈະຕ້ອງເອົາເຄື່ອງມືອອກມາເພື່ອວ່າມາໃຊ້ເນາະ. ເບິ່ງກ່ອງເຄື່ອງມືເຮົາເນາະ ແມ່ນຢູ່ Arc Toolbox ທີ່ວ່າເປັນກ່ອງສີແດງໆນີ້ ເອີ້ນອອກມາເນາະ. ແລ້ວເຄື່ອງມືທີ່ເຮົາຈະໃຊ້ນີ້ ຈະຢູ່ໃນກຸ່ມທີສີ່ນີ້ ເຊິ່ງວ່າມັນຢູ່ໃນກ່ອງນ້ອຍທີສີ່ນີ້ ຊື່ວ່າ Conversion Tools ເນາະ ເຊິ່ງວ່າເຮົາຈະ ແລ້ວກໍມັນມີຫຼາຍໆເຄື່ອງມືຢູ່ໃນນີ້ ເຮົາຈະບອກວ່າເຮົາຈະໃຊ້ເຄື່ອງມືນີ້ແປງເຊບໄຟລ໌ນີ້ໄປເປັນ KML ເນາະ. ອັນນີ້ແມ່ນຄຳສັ່ງປ່ຽນເຊບໄຟລ໌ໄປຫາ KML. KML ນີ້ແມ່ນໄຟລ໌ຂໍ້ມູນທີ່ສະແດງຢູ່ໃນ Google Earth ເນາະ. ດັ່ງນັ້ນເຮົາເຂົ້າໄປຫາ Layer to KML ແລ້ວໄປດັບເບິນຄລິກເອີ້ນເຄື່ອງມືອອກມາໃຊ້ ເຫັນບໍ່ເນາະ. ອັນທຳອິດ ເຮົາຈະເອົາຂອບເຂດ CA Boundary ມາກ່ອນ. ງ່າຍໆ ຄືເຮົາສາມາດເລືອກໄດ້ຢູ່ນີ້ ເຫັນບໍ່? ເລືອກເອົາໄຟລ໌ຢູ່ນີ້ ຫຼືວ່າຂີ້ຄ້ານເລືອກ ມັນໄຟລ໌ຫຼາຍ ເຮົາກໍກົດເມົາສ໌ຄ້າງໄວ້ ແລ້ວກໍດຶງລາກຕົວນີ້ມາວາງໃສ່ເລີຍ ເຫັນບໍ່ເນາະ? ເຫັນບໍ່? ມັນຈະເຊບເປັນ KMZ ຫຼື KML ກໍໄດ້ຄືກັນເນາະ ແຕ່ວ່າເຮົາຕ້ອງຮູ້ວ່າໄຟລ໌ທີ່ເຮົາສະແດງອອກມານີ້ນະ ມັນໄປຢູ່ໃສເນາະ. ເຮົາປ່ຽນເນາະ ເຮົາຈະໄປເຊບຢູ່ບ່ອນ ຂໍ້ມູນເຮົາວ່າ C Shape one GIS data ເນາະ ເຫັນບໍ່ Google KML ເຮົາເຊບໃສ່ຕົວນີ້ເລີຍ ແລ້ວກໍໃສ່ຊື່ເນາະ ໃຫ້ມັນຮູ້. ອັນນີ້ອາຈານເຮັດຜ່ານມາ ມັນມີຊື່ໄຟລ໌ຢູ່ຫັ້ນແຫຼະ ອາຈານຊິປ່ຽນຊື່ວ່າ CA Boundary ໃສ່ຊື່ເປັນໄຟລ໌ທີສອງເນາະ ເຊບເນາະ. ຈາກນັ້ນກໍຖືວ່າໃຫ້ເຮົາຮູ້ທຸກໆເທື່ອທີ່ເຮົາເຮັດວຽກ ໃຫ້ເຮົາຮູ້ວ່າເຮົາເຊບຊື່ຫຍັງ ແລ້ວກະເຊບຢູ່ໃສເນາະ ແລ້ວກະໂອເຄເນາະ ມັນຈະເຮັດວຽກແລ້ວ. ຖືວ່າ ຄຳວ່າມີເຄື່ອງໝາຍເຊັກສີຂຽວວ່າ Layer to KML ຖືວ່າສຳເລັດເນາະ. ເຮົາກໍຈະໄປເອົາໄຟລ໌ Layer ຂອງປາກຊ່ອງທີ່ວ່າເປັນຈຸດນີ້ອອກໄປຄືກັນເນາະ ແຕ່ວ່າເຮົາຈະຄືກັນໄປຄລິກ Layer ເນາະ ນຳໃຊ້ເຄື່ອງມືຕົວນີ້ ແລ້ວກະເອົາໄຟລ໌ຊື່ປາກຊ່ອງ Village ນີ້ມາ ໃຫ້ຮູ້ທຸກເທື່ອວ່າເຮົາເຊບຊື່ໄຟລ໌ຫຍັງ ເຊບຢູ່ໃສເນາະ. C GIS Data ແລ້ວກໍຄືກັນ ອັນນີ້ບອກວ່າ Village in ປາກຊ່ອງນະ ແລ້ວເຮົາກໍເຊບ ກໍຖືວ່າໂອເຄເນາະ. ມັນຖືວ່າມີເຄື່ອງໝາຍສີຂຽວ ເຊັກຂຽວນີ້ວ່າ Layer to KML ຖືວ່າສຳເລັດແລ້ວ ຖືວ່າສຳເລັດຂັ້ນຕອນການ Export ເນາະ Convert ຫຼືວ່າ Convert Shapefile ນີ້ເປັນໄຟລ໌ KML ເຖິງສາມາດສະແດງໄດ້ຢູ່ໃນ Google Earth. ເຮົາກໍໄປເຊັກຄືນເບິ່ງເນາະ ດ້ວຍການເອົາປິດ ຫຼືວ່າ Minimize ເຮັດໃຫ້ ArcMap ນີ້ລົງໄປ ແລ້ວເຮົາເຂົ້າໄປເບິ່ງ File Explorer ວ່າເຮົາເຊບໄຟລ໌ນັ້ນຢູ່ GIS Data ເຫັນບໍ່ KML ເນາະ Google KML KMZ ກໍໄດ້ຄືກັນເນາະ. ແລ້ວເຮົາໄປເປີດ Double Click ໄຟລ໌ທີ່ເຮົາເຮັດເມື່ອກີ້ນີ້ເນາະ ແລ້ວມັນຈະໄປເປີດ Activate Google Earth ເນາະ. ກໍລະນີນີ້ມັນບອກວ່າຂອງເຮົາບໍ່ໄດ້ ເອກະສານອາຈານ ມັນບໍ່ໄດ້ຕໍ່ແລັບທັອບເນາະ ຂໍໂທດ ບໍ່ໄດ້ຕໍ່ອິນເຕີເນັດ. ແຕ່ມັນກໍຍັງສາມາດສະແດງໃຫ້ເຫັນອອກມາເນາະ ເຫັນບໍ່? ອັນນີ້ແມ່ນໄຟລ໌ອາຈານທີ່ສ້າງມາກ່ອນແລ້ວເນາະ ເຫັນບໍ່? CA Boundary ນີ້ມັນຈະສະແດງອອກມາເນາະ ໃຫ້ເຫັນຢູ່ໃນນີ້. ເຊັ່ນດຽວກັນ ເຮົາກໍສາມາດໄປເປີດໄຟລ໌ທີ່ເຮົາສ້າງໄວ້ແລ້ວຂອງປາກຊ່ອງນີ້ອອກມາ Open ເນາະ ເຫັນບໍ່ເນາະ? ວ່າອັນນີ້ແມ່ນຈຸດຂອງເມືອງປາກຊ່ອງ ແຕ່ຕ້ອງຂໍໂທດຫຼາຍໆ ເພາະວ່າຟອນ Alice 0 ນັ້ນ ມັນບໍ່ສາມາດມາສະແດງຢູ່ໃນ Google Earth ໄດ້ ເພາະວ່າເປັນຟອນເກົ່າເນາະ. ເຮົາຈະຕ້ອງປ່ຽນໄຟລ໌ຟອນທີ່ຊື່ພາສາອັງກິດ ຫຼືວ່າໄປປ່ຽນຟອນທີ່ວ່າມັນທັນສະໄໝກວ່າເກົ່າຫັ້ນ ເຊິ່ງວ່າຟອນອັນ ໄຊເສດຖາລາວ OT ບໍ ຕ່າງໆ ອັນນີ້ເນາະ ມັນຈະຄ່ອຍຊິສະແດງມານີ້. ອັນນີ້ມັນຊື່ Alice 0 ເນາະ. ຖືວ່າຂັ້ນຕອນການທົບທວນບົດຮຽນການເອົາ Shapefile Export ມາສະແດງຢູ່ Google Earth ກໍມີພຽງແຕ່ເທົ່ານີ້ເນາະ.